ບໍລິສັດ ETL ຈຳກັດ ໄດ້ເປີດໂຕທາງການບໍລິການສື່ສານຜ່ານດາວທຽມທຽນທົ່ງຂອງສາທາລະນະລັດປະຊາຊົນຈີນ, ເຊື່ອມຕໍ່ເຄືອຂ່າຍໂທລະສັບຄັ້ງປະຫວັດສາດ, ການເຊື່ອມຕໍ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວັນທີ 16 ພຶດສະພາ 2025 ບໍລິສັດ ETL ຈຳກັດ ແລະ ບໍລິສັດ China Telecom ສາຂາການສື່ສານຜ່ານດາວທຽມ ໄດ້ຈັດພິທີເປີດໂຕການບໍລິການສື່ສານຜ່ານດາວທຽມທຽນທົ່ງຢ່າງເປັນທາງການ ທີ່ນະຄອນຫຼວງວຽງຈັນ, ເຊິ່ງເປັນຄັ້ງທຳອິດທີ່ໂທລະສັບມືຖືໃນສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດເຊື່ອມຕໍ່ກັບດາວທຽມໂດຍກົງ ໂດຍບໍ່ຕ້ອງໃຊ້ອຸປະກອນເພີ່ມເຕີມ. ເປັນກຽດເຂົ້າຮ່ວມໃນພິທີຂອງທ່ານບັນດິດສາດສະດາຈານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ວັດທະນາ ວົງເທວັນ ຮອງຜູ້ອຳນວຍການໃຫຍ່ບໍລິສັດ ETL ຈຳກັດ, ທ່ານ ຊາງ ສິນ ຜູ້ອຳນວຍການໃຫຍ່ CT ສາຂາສື່ສານດາວທຽມ, ມີຮອງລັດຖະມົນຕີ, ບັນດາຫົວໜ່ວຍທຸລະກິດ, ອົງການຈັດຕັ້ງສາກົນທັງພາຍໃນ ແລະ ຕ່າງປະເທດ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີດັ່ງກ່າວໄດ້ມີການສາທິດການເຊື່ອມຕໍ່ຜ່ານດາວທຽມທຽນທົ່ງ ທີ່ສະແດງໃຫ້ເຫັນເຖິງຄວາມສາມາດໃນການສື່ສານທີ່ທັນສະໄໝ. ການບໍລິການດາວທຽມທຽນທົ່ງ ຈະຊ່ວຍປັບປຸງການເຊື່ອມຕໍ່ໃນເຂດຫ່າງໄກສອກຫຼີກທີ່ຂາດສັນຍານພາກພື້ນດິນ, ສະໜັບສະໜູນການພັດທະນາເສດຖະກິດສັງຄົມ, ການປ້ອງກັນຊາດ, ການຮັບມືກັບໄພພິບັດ ແລະ ການຂຸດຄົ້ນຊັບພະຍາກອນທຳມະຊາດ. ສຳລັບການຮ່ວມມືໃນຄັ້ງນີ້ ຖືເປັນຂີດໝາຍສຳຄັນໃນການຫັນປ່ຽນດິຈິຕອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ສອດຄ່ອງກັບວິໄສທັດການພັດທະນາເສດຖະກິດດິຈິຕອນໄລຍະ 20 ປີ ແຕ່ປີ 2021 ຫາ 2040 ແລະ ມຸ່ງໝັ້ນທີ່ຈະສ້າງອະນາຄົດທີ່ທຸກຄົນສາມາດເຊື່ອມຕໍ່ໄດ້ໂດຍບໍ່ມີຂໍ້ຈຳກັດ. ການຮ່ວມມືລະຫວ່າງ ETL ແລະ China Telecom ໄດ້ຮັບການຊີ້ນຳຈາກສອງລັດຖະບານ ພາຍໃຕ້ຂໍ້ລິເລີ່ມ ໜຶ່ງແລວທາງ ໜຶ່ງເສັ້ນທາງ ຂອງສາທາລະນະລັດປະຊາຊົນຈີນ, ເຊິ່ງເປັນພື້ນຖານສຳລັບຄວາມສຳເລັດຂອງໂຄງການດັ່ງກ່າວ. ຄວາມມຸ່ງຫວັງຂອງ ETL ໃນການສະໜອງການບໍລິການທີ່ມີຄຸນນະພາບ ເພື່ອຂັບເຄື່ອນການພັດທະນາດິຈິຕອນຂອງປະເທດ, ສ້າງໂອກາດໃໝ່ໃຫ້ແກ່ປະຊາຊົນທຸກຄົນ ແລະ ບໍລິສັດ China Telecom ຈະນຳໃຊ້ປະໂຫຍດຈາກເຄືອຂ່າຍ ແລະ ໂຄງສ້າງພື້ນຖານພາກພື້ນດິນທີ່ທັນສະໄໝ ເພື່ອພັດທະນາການບໍລິການຂໍ້ມູນອິດສະຫຼະທີ່ຄົບວົງຈອນ, ຄວບຄຸມທາງບົກ, ທາງທະເລ ແລະ ອະວະກາດ ເພື່ອຕອບສະໜອງຄວາມຕ້ອງການຂອງຜູ້ໃຊ້ດ້ວຍປະສິດທິພາບສູງສຸດ. ການເປີດໂຕບໍລິການດາວທຽມທຽນທົ່ງໃນຄັ້ງນີ້ ບໍ່ພຽງແຕ່ເປັນການປະກາດຄວາມກ້າວໜ້າທາງເທັກໂນໂລຢີເທົ່ານັ້ນ, ແຕ່ຍັງເປັນຄຳໝັ້ນສັນຍາທີ່ຈະຫຼຸດຜ່ອນຊ່ອງວ່າງດ້ານການເຊື່ອມຕໍ່, ສ້າງສັງຄົມດິຈິຕອນທີ່ທົ່ວເຖິງ ແລະ ຍືນຍົງ. ດ້ວຍບໍລິການນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວກຳລັງກ້າວເຂົ້າສູ່ອະນາຄົດທີ່ທຸກຄົນສາມາດເຊື່ອມຕໍ່ກັນຢ່າງບໍ່ມີຂອບເຂດ, ປົດລັອກທ່າແຮງໃໝ່ໃຫ້ແກ່ປະຊາຊົນ ແລະ ປະເທດຊາດ. ຈາກນັ້ນໃນພິທີກໍໄດ້ມີການກົດປຸ່ມເປີດໂຕການບໍລິການສື່ສານຜ່ານດາວທຽມທຽນທົ່ງຢ່າງເປັນທາງການ.